ວ່າເຮັດຈັ່ງໃດເຮົາຈັ່ງຊິຮຽນເກັ່ງເນາະ, ເຮັດຈັ່ງໃດເຮົາຈັ່ງຊິເວົ້າພາສາອັງກິດໄດ້, ເຮັດຈັ່ງໃດເຮົາຈັ່ງຊິ ຕົວຢ່າງວ່າຢາກເລີ່ມຮຽນພາສາອັງກິດ ເຮົາຕ້ອງເລີ່ມຈາກຈຸດໃດ ຈັ່ງຊີ້ເນາະ. ວິດີໂອນີ້ອາຈານຊິຕອບບາດດຽວເລີຍເນາະ, ກໍຄື ໜຶ່ງເລີຍ ຕ້ອງເລີ່ມຈາກຕົວເອງກ່ອນເນາະ. ເລີ່ມຈາກຕົວເອງກ່ອນຈັ່ງໃດເນາະ? ຕົວເອງເຄີຍມີນິດໄສແນວໃດ ເຮົາຕ້ອງປ່ຽນນິດໄສຕົວເອງກ່ອນວ່າ ເຮົາພ້ອມທີ່ຈະຮຽນບໍ່ນະ, ພ້ອມທີ່ຈະຝຶກບໍ່, ພ້ອມທີ່ຈະປະຕິບັດບໍ່? ອັນນີ້ເລີ່ມຈາກນິດໄສຂອງຕົວເອງເດີ, ປ່ຽນຈາກນິດໄສຕົວເອງກ່ອນນະ. ຕົວທີສອງກໍຄືເຮົາຊິເລີ່ມຈາກແນວໃດເນາະ? ພາສາອັງກິດ ຫຼືວ່າພາສາອື່ນໆນີ້ ບໍ່ແມ່ນພາສາແມ່ຂອງເຮົາເນາະ, ຈະເປັນພາສາທີສອງ. ການທີ່ເຮົາຈະຮຽນພາສາໃໝ່ໆນີ້ ແນ່ນອນຈະຕ້ອງໄດ້ຮຽນຈາກຈຸດເລີ່ມຕົ້ນ ກໍຄືຕົວອັກສອນ, ຕົວພະຍັນຊະນະຂອງພາສາ, ການສະຫຼະ ຕົວອັກສອນ, ພະຍັນຊະນະ, ສະຫຼະຂອງພາສາກ່ອນເສຍກ່ອນ. ເຮົາຈຶ່ງຄ່ອຍຮຽນຄຳສັບ, ຄ່ອຍຮຽນວິທີການແຕ່ງປະໂຫຍກ ແລ້ວຄ່ອຍຮຽນປະໂຫຍກ ແລ້ວກໍຄ່ອຍຮຽນວະລີໄປເນາະ. ອັນນີ້ຄືຂັ້ນພື້ນຖານແທ້ໆລະເນາະ, ພື້ນຖານອີ່ຫຼີເນາະ ວ່າເຮົາຕ້ອງເລີ່ມແນວໃດ, ກໍຄືເລີ່ມຈາກຕົວອັກສອນ, ພະຍັນຊະນະ, ສະຫຼະ, ເພາະວ່າເຮົາຈະຕ້ອງໄດ້ຮຽນການອອກສຽງ, ຮຽນຂຽນ, ຮຽນອ່ານແຕ່ລະໂຕ ຄືພາສາລາວເຮົາເນາະ. ອັນນີ້ຄືແບບທີສອງ, ເຄັດລັບທີສອງເນາະ. ແລ້ວເຄັດລັບທີສາມ ເຮົາຊິຮຽນຈັ່ງໃດໃຫ້ມັນໄດ້ໄວເນາະ? ການຮຽນນີ້ເຮົາຕ້ອງອາໄສຄວາມດຸໝັ່ນ, ຄວາມພະຍາຍາມຂອງເຮົາ, ຄວາມສະໝ່ຳສະເໝີເນາະ. ບໍ່ແມ່ນວ່າມື້ນີ້ຮຽນ, ມື້ໜ້າບໍ່ຮຽນ, ມື້ອື່ນຮຽນ, ມື້ນີ້ບໍ່ຮຽນ, ບໍ່ແມ່ນຈັ່ງຊັ້ນ. ການຮຽນນີ້ຕ້ອງເຮັດໃຫ້ມັນເປັນນິດໄສ, ຮຽນທຸກມື້ ແຕ່ຕ້ອງຮຽນມື້ລະໜ້ອຍກໍໄດ້ເນາະ, ຮຽນມື້ລະໜ້ອຍ ແຕ່ຮຽນທຸກມື້, ບໍ່ແມ່ນຮຽນມື້ນີ້ໝົດມື້, ມື້ອື່ນພັກ, ມື້ຮືຮຽນໝົດມື້ ແລ້ວມື້ໜ້າພັກ, ມັນກໍບໍ່ໄດ້ເນາະ. ຕ້ອງຮຽນເປັນ ໃຫ້ມັນຕໍ່ເນື່ອງ ຕໍ່ເນື່ອງໄປເລື້ອຍໆເນາະ. ອັນນີ້ແມ່ນແບບທີສາມ ເຮັດຈັ່ງໃດໃຫ້ມັນໄດ້ໄວ ແລ້ວແມ່ນເຮັດຈັ່ງຊີ້. ແລະຕໍ່ໄປເນາະ ແບບທີສີ່ ເຄັດລັບທີສີ່ນີ້ກໍຄື ຫຼັງຈາກທີ່ເຮົາຮູ້ຈັກອ່ານ, ຮູ້ຈັກປະກອບພະຍັນຊະນະ, ຮູ້ຈັກຂຽນແຕ່ລະຄຳສັບອອກມາແລ້ວເນາະ, ເຮົາກໍຕ້ອງຝຶກແຕ່ງປະໂຫຍກບາດນີ້ນະ. ການຝຶກແຕ່ງປະໂຫຍກເນາະ ມັນກໍບໍ່ໄດ້ຍາກ ບໍ່ໄດ້ງ່າຍ, ສ່ວນຫຼາຍມັນຈະໄປຕາມພາສາລາວເຮົາເນາະ. ແຕ່ວ່າຢາກບອກວ່າຂ້ອຍຊິໄປຕະຫຼາດ ແລ້ວເຮົາກໍຂຽນເປັນພາສາອັງກິດປະກອບເຂົ້າກັນເນາະ, ຂ້ອຍຊິໄປຕະຫຼາດ I will go to market ຕົວຢ່າງຈັ່ງຊີ້ເນາະ. ຂ້ອຍຊິກິນເຂົ້າ ຂ້ອຍຈະກິນ I will eat, ຂ້ອຍຈະນອນ I will sleep ຈັ່ງຊີ້, ຫຼືວ່າຂ້ອຍອາບນ້ຳ I take a shower. ຖ້າເຮົາໄດ້ຄຳສັບແລ້ວແມ່ນມາເອົາແຕ່ຄຳເວົ້າຂອງເຮົາອອກໄປ ແລ້ວກໍເວົ້າອອກມາເລີຍເນາະ. ກໍຄືຫຼັງຈາກທີ່ເຮົາຮຽນປະກອບພະຍັນຊະນະສະຫຼະແລ້ວ ແລ້ວກໍຮຽນຄຳສັບເນາະ, ຮຽນເລົາ ຮຽນທ່ອງ ແລ້ວກໍຮຽນແຕ່ງປະໂຫຍກໄປເລື້ອຍໆເນາະ. ແລະບາດນີ້ແບບທີຫ້າ ເຄັດລັບທີຫ້ານີ້ກໍຄື ອາຈານຢາກໃຫ້ທຸກຄົນສັງເກດໃນການຮຽນເນາະ, ຝຶກຟັງຫຼາຍໆ, ຟັງຈາກບົດສົນທະນາງ່າຍໆ ຈາກການທີ່ວ່າ Hello, how are you ເປັນບົດກາຕູນບໍ ຫຼືວ່າເປັນບົດພື້ນຖານທີ່ເຂົາເຈົ້າມັກໃຊ້ໃນຊີວິດປະຈຳວັນເນາະ. ອັນນີ້ແມ່ນເຄັດລັບໃນການຮຽນ ຕ້ອງອາໄສການຟັງ. ຄືດຽວເດັກນ້ອຍນີ້ແຫຼະເນາະ, ກ່ອນທີ່ເຂົາເຈົ້າຊິເວົ້າໄດ້ເນາະ, ເຂົາເຈົ້າຕ້ອງຟັງເຮົາເວົ້າເນາະ ແລະເຂົາເຈົ້າກໍເວົ້າຕາມ. ອັນນີ້ຄືການເຮົາຟັງເຂົາເຈົ້າເວົ້າແລ້ວກໍເວົ້າຕາມເນາະ. ຖ້າເຮົາຟັງຫຼາຍໆ ມັນຊິຄຸ້ນຫູກັບ ພາສາຊິຄຸ້ນຫູເຮົາເນາະ, ມັນຈະຢູ່ກັບຫູກັບຫົວເຮົາເນາະ. ສະນັ້ນແລ້ວອາຈານຕ້ອງວ່າໃຫ້ຟັງນະ. ຫຼັງຈາກທີ່ເຮົາຟັງແລ້ວ ແລ້ວເວົ້າຕາມເຂົາເຈົ້າ, ຢ່າງໜ້ອຍຕ້ອງຟັງມື້ລະເທື່ອ ວ່າຊັ້ນຊະເນາະ. ແລະການຟັງນີ້ເຮົາຈະໄດ້ການອອກສຽງ, ຈະໄດ້ສຳນຽງ ແລ້ວກໍຈະໄດ້ຄຳສັບໃໝ່ໆ. ເວລາຟັງນະ ເຮົາຝຶກເວົ້າຕາມໃນຄຳສັບທີ່ເຮົາຮູ້ສຶກວ່າເຮົາໄດ້ຍິນຄ່ອງແຄ້ວ, ໄດ້ຍິນຊັດເຈນ ແລ້ວເວົ້າໄປເລີຍເນາະ, ບໍ່ຕ້ອງຢ້ານຜິດຢ້ານຖືກເນາະ. ອັນນີ້ແມ່ນເຄັດລັບທີຫ້າ. ແລະເຄັດລັບທີຫົກກໍຄື ຫຼັງຈາກທີ່ເຮົາເຮັດມາແລ້ວສາມສີ່ຢ່າງຫ້າຢ່າງນີ້ເນາະ, ແລ້ວຝຶກແຕ່ງເປັນປະໂຫຍກເປັນຂອງຕົວເອງ, ຝຶກຂຽນບົດຄວາມທຳມະດາ, ບົດຂຽນສັ້ນ, ບົດເລື່ອງສັ້ນ. ແຕ່ມື້ນີ້ເຮົາເຮັດຫຍັງແດ່ເນາະ? ຕົວຢ່າງວ່າມື້ນີ້ຂ້ອຍໄປໂຮງຮຽນ, ຂ້ອຍອາບນ້ຳ, ຂ້ອຍໄປຊ່ວຍວຽກໝູ່, ຂ້ອຍອີ່ຫຍັງຕ່າງໆ. ຂຽນໄປຕາມພາສາລາວ, ຄິດພາສາລາວກ່ອນຈະຄ່ອຍຂຽນພາສາອັງກິດເນາະ. ອັນນີ້ວິທີການຮຽນຂອງເຮົາຕ້ອງອາໄສການຂຽນນຳ. ເພາະວ່າເວລາເຮົາຂຽນ ເຮົາຈະໄດ້ໃຊ້ສະໝອງ ແລະໃຊ້ມືນຳ, ເຮົາຈະໄດ້ທັງວິທີການຂຽນ, ຈະໄດ້ທັງວິທີການຄິດ ແລະຈະໄດ້ທັງຄຳສັບໃໝ່ໆເນາະ. ທຸກຢ່າງອາໄສພາສາລາວກ່ອນຈຶ່ງຄ່ອຍຂຽນນະ ເປັນພາສາອັງກິດເນາະ. ເພາະວ່າເຮົາເລີ່ມຕົ້ນ ຕ້ອງເລີ່ມຕົ້ນຈາກພາສາລາວ, ບໍ່ແມ່ນເລີ່ມຕົ້ນຈາກພາສາອັງກິດເນາະ, ມັນຈະຍາກເນາະ. ສະຫຼຸບນະ ກໍຄືມີແຕ່ເທົ່ານີ້. ຫຼັງຈາກນີ້ລະແມ່ນຝຶກເວົ້າຫາໝູ່ຫາຄູ່ນະ, ຝຶກຟັງຫຼາຍໆ ແລ້ວກໍຝຶກເວົ້າຕາມທີ່ເຮົາໄດ້ຮຽນມານະ ມັນຊິໄດ້ເອງອັດຕະໂນມັດເລີຍເນາະ. ກໍຄືທຸກຢ່າງເຮັດໃຫ້ມັນສະໝ່ຳສະເໝີ ບໍ່ແມ່ນວ່າມື້ນີ້ຮຽນ ມື້ໜ້າບໍ່ຮຽນເນາະ. ຄືນັກຮຽນຂອງອາຈານນີ້ນະ ມັກຂາດ ອັນນີ້ກໍຍອມຄືກັນເນາະ ບໍ່ແມ່ນຈັ່ງຊັ້ນ ຕ້ອງມາຮຽນປົກກະຕິເນາະ. ຖ້າວ່າເຮົາຮຽນປົກກະຕິແລ້ວ ຈະເຮັດໃຫ້ການເຂົ້າໃຈຂອງເຮົາມັນໄດ້ເຂົ້າໃຈຫຼາຍ ແລະກະການຮຽນຂອງເຮົາມັນຈະໄດ້ປະສິດທິພາບເນາະ. ອັນນີ້ຄືອາຈານບອກວິທີການຮຽນແບບພື້ນຖານ ທຸກຄົນຕ້ອງເຮັດຕາມນີ້. ຖ້າວ່າເຈົ້າເຮັດແມ່ນໄດ້ແນ່ນອນນະ ຕ້ອງເຮັດຕາມທີ່ອາຈານບອກ. ຖ້າເຮັດສະໝ່ຳສະເໝີແມ່ນໄດ້ແນ່ນອນ ກາຣັນຕີ 100% ເນາະ. ຢ່າເຮັດວ່າມື້ນີ້ຮຽນ ມື້ໜ້າບໍ່ຮຽນ ຖ້າເຮັດຈັ່ງຊີ້ບໍ່ໄດ້ ບໍ່ມີທາງໃດ. ຖ້າວ່າມື້ນີ້ຮຽນ ມື້ໜ້າບໍ່ຮຽນ ບໍ່ມີທາງໃດເດີ. ໂອເຄເນາະ ສຳລັບຜູ້ໃດທີ່ວ່າບໍ່ຮູ້ວ່າຊິເລີ່ມຮຽນຈາກຈຸດໃດ ບໍ່ຮູ້ວ່າຊິຮຽນນຳຜູ້ໃດ ຢາກເຂົ້າຄອດ ແມ່ນອາຈານແນະນຳຄອດນີ້ເລີຍ. ຄອດນີ້ຈະເປັນຄອດປູພື້ນຖານເນາະ ອາຈານຈະສອນຮຽນອ່ານ ອາຈານຈະສອນສະຫຼະ ພະຍັນຊະນະເນາະ ປະການປະກອບຄຳສັບ ແລ້ວກໍຈະຮຽນຄຳສັບ ຮຽນສົນທະນາ ຮຽນແປ ຮຽນເວົ້າ ຮຽນອ່ານເນາະ ຄົບຈົບໃນນີ້ເນາະ ໃນຄົບຈົບໃນຄອດດຽວ ລາຄາພຽງແຕ່ 350,000 ກີບ 350,000 ກີບ ອາຈານຈະສອນຢູ່ໃນ ອັນນ່າ 100 ບົດຮຽນເນາະ. 100 ບົດຮຽນນີ້ບໍ່ແມ່ນຂອງງ່າຍນີ້ ຫຼາຍເດ້ເນາະ ຫຼາຍເນາະ. ຈ່າຍ 350,000 ກີບນີ້ ເຈົ້າຮຽນໄດ້ຕະຫຼອດການຕະຫຼອດຊາດເລີຍເນາະ ຈົນວ່າເຈົ້າໄດ້ເນາະ. ອັນນີ້ແມ່ນອາຈານແນະນຳ ໂຄດແນະນຳເລີຍ ເພາະວ່າລາຄາຖືກແຕ່ວ່າໄດ້ບົດຮຽນຫຼາຍເນາະ ລາຄາຖືກແຕ່ໄດ້ບົດຮຽນຫຼາຍ ແລະກະເໝາະກັບຜູ້ໃດທີ່ວ່າບໍ່ຄ່ອຍມີເວລາໃນການຮຽນ ເພາະວ່າຄອດນີ້ຈະເປັນຄອດຢູ່ໃນກຸ່ມປິດເຟສບຸກ ອາຈານເຮັດກຸ່ມປິດເຟສບຸກໃຫ້ ກໍຄືອາຈານເອົາລົງບົດຮຽນ ແລ້ວກະທຸກຄົນເຂົ້າມາຮຽນໄດ້ຕາມໃຈ ຕາມເວລາ ຮຽນເວລາໃດກໍໄດ້ ເຂົ້າມາເວລາໃດກໍໄດ້ ຂໍພຽງແຕ່ເຈົ້າເຂົ້າມາຮຽນເນາະ ບໍ່ຈຳກັດເວລາ. ຕົວຢ່າງວ່າມື້ນີ້ຮຽນ 5 ໂມງ ເຈົ້າຕ້ອງມາ 5 ໂມງ ບໍ່ແມ່ນຈັ່ງຊັ້ນ ເຈົ້າຈະໄດ້ຮຽນໄດ້ຕາມໃຈເນາະ ຈົນວ່າເຈົ້າໄດ້. ໃນຂະນະທີ່ຮຽນ ເຈົ້າສາມາດຖາມອາຈານໄດ້ ປຶກສາອາຈານໄດ້ ອາຈານພ້ອມໃຫ້ຄຳປຶກສາສະເໝີເນາະ. ຂໍພຽງແຕ່ເຈົ້າມີຄຳຖາມ ອາຈານພ້ອມໃຫ້ຕອບເນາະ ຖາມນອກບົດຮຽນກໍໄດ້ ໃນບົດຮຽນກໍດີເນາະ. ໂອເຄເນາະ ສຳລັບຜູ້ໃດທີ່ວ່າຕ້ອງການ ມັນຮີບສະໝັກດ່ວນ ຕອນນີ້ອາຈານກຳລັງເປີດຮັບສະໝັກຢູ່. ໂອເຄ ເຈີກັນເດີ ຂອບໃຈ ບາຍບາຍ.